ໃໝ່ບໍ່? ເອີ ຍັງຫາຢູ່ເພິ່ນວ່າ. ໃຜຊິເປັນ ຫຼືວ່າຊິເອົາຄົນເກົ່າອີກບໍ່? ເອີ ຈັກແຫຼະ ວ່າ ຄົນເກົ່າເອົາມາແລ້ວ 100,000. ຫາ ແສນກີບບໍ່? ແສນບາດແລ້ວ. ວ້າໂຕ ເອີຍ ຂາຍໜ້າກໍຍັງບໍ່ພໍ ຂາຍໜ້າຢູ່ ຄືຊິເອົາແພງແທ້. ເອີ ຈັກຫຼາຍນະ ເອົາແພງເວີຍ. ລາວເອົາເມຍສອງຄົນ ລາວບໍ່ໄດ້ແຕ່ງຜູ້ກີບເດ້ນະ. ເອີ ບໍ່ໄດ້ແຕ່ງດອກ ເອົາເມຍເດັກນ້ອຍ. ເອີ ໂອ້ ບັດຊິມາເອົາເມຍເກົ່ານີ້ວ່າຊິແຕ່ງຫຼາຍ ລາວຊິມີເງິນບໍ່? ເອີຍ ຖ້າຢາກໄດ້ກໍຕ້ອງຫາເລີຍ. ຂາຍໜ້າກໍຍັງບໍ່ພໍ ໜ້າບໍ່ຫຼາຍເນາະ. ຂາຍເຂົ້າອັນນີ້ ເອີ ຂາຍເຂົ້າ ເອີຍ ຂາຍເຂົ້າແລ້ວຊິມີເຂົ້າກິນເນາະ. ຂາຍເຂົ້າແລ້ວຂາຍໜ້າອີກບັດນີ້. ເອີ ເອີ ນາງກໍຈະຂູ່ຢູ່ມາຕາ. ບໍ່ຄິດຮອດພໍ່ບໍ່? ເອີ ຄິດຮອດຢູ່ບໍ່? ຕ້ອງໄປບໍ່ບຸນມື້ອື່ນ? ໄປ. ມີບໍ່ເງິນ? ເອີ ຂາຍໝູນະ. ເອີ ຂາຍໝູນະ ຂາຍໝູນະ. ເອີ ພໍ່ມາກໍເອົາໃຫ້ລູກແດ່ ແຕ່ວ່າຊິມາໃຫ້ລູກຂາຍໝູ 10 20 ພັນ. ເພິ່ນຂາຍໝູຢູ່ນີ້ແຫຼະ. ເອີ ຂາຍໝູໄປບຸນນະ. ຂາຍໝູໄປບຸນ. ລ້ຽງອີ່ຫຍັງລະບັດນີ້? ເອີ ເອີ ບໍ່ລ້ຽງເນາະ. ດອກລ້ຽງ ຄັກແຕ່ວ່າແນວນີ້. ເອີ ເອີ ຄັກແຫຼະ ມາຊວນລູກຂາຍໝູ. ເອີ ໄປສົ່ງເຮືອແລ້ວມື້ອື່ນ. ເອີ ພໍ້ກັນຢູ່ແລ້ວມື້ອື່ນ. ເອີ ໄປສົ່ງເຮືອອີກພຸ້ນເນາະ. ມັນກໍຄ່ຳ ມານອນຢູ່ໃສມື້ແລງ? ເອີ ນອນຢູ່ນີ້ແຫຼະ ນອນແຕ່ນີ້ແຫຼະ. ນອນແຕ່ນີ້ບໍ່? ນອນນຳລູກບໍ່ມື້ແລງ? ເອີ ກໍນອນນຳລູກແຫຼະ ອີ່ນາຍ. ຫຼືວ່າຈອບໆໆໄປຫາແມ່ມັນອີກ? ເອີ ຢ່າໄປສືບ ບໍ່ໄດ້ເດີ ເອີ ໄດ້ຈອບໆແລ້ວເນາະ. ໄດ້ຖືກກັບຊອຍລະ ໂອ້ຍ ຕາຍເລີຍ. ເອີ ເອົາສານເນາະ. ຈັກມື້ ຈັກມື້ຊິເມືອ? ເອີ ໂອ້ ມື້ອື່ນກໍເມືອແລ້ວ ແລ້ວບຸນ. ມື້ອື່ນກໍເມືອ ຊິເມືອໄວແທ້. ເອີ ໄປບຸນກັບລາວ. ເພິ່ນນະ ເມືອມື້ອື່ນ ເອີ ວ່າຊິພາເຂົ້າວົງ. ເອີ ເອີ ຢ່າເຂົ້າວົງ ເຂົ້າລະວົງກັບເຂົານະ. ເຂົ້າແລ້ວວ່າ ໂອ້ ມັນບໍ່ໄດ້ຢືດສາຍເພິ່ນວ່າ. ເອີ ເອີ ໂອ້ ເມຍເກົ່າຊວນເຂົ້າວົງ ແລ້ວຊິເຂົ້າບໍ່? ເອີ ເຂົ້າແຫຼະ. ບໍ່? ເອີ ກໍເຊີນມາແຫຼະ. ເອີ ໂທບອກອີນາງໄຊ ອີນາງແພຢູ່ເຮືອນພຸ້ນແຫຼະ. ເອີ ໂທບອກເມຍທາງພຸ້ນກ່ອນເນາະ. ເອີ ບໍ່ໄດ້ເມືອດອກ ເຂົ້າລຳວົງແຫຼະ. ແຕ່ວ່າ ເອີ ເອີ ບຸນສູ່ເຮືອນາງຍາມນີ້ ໂອ້ຍ ມ່ວນເລີຍນະ. ເອີ ເອີ ມື້ອື່ນ ໂອ້ຍ ພາ FC ໄປ. ເອີ ພາ FC ໄປ. ຂ້ອຍກໍບໍ່ເຄີຍໄປຈັກເທື່ອ. ເອີ ມ່ວນແຫຼະ. ຄືຊິມ່ວນເນາະ. ໂອ້ ມາເມື່ອຍກໍພັກຜ່ອນນັ້ນນະ. ຮະ? ເອີ ອາບນ້ຳອາບໃນ ໂອ້ຍ ເມື່ອຍ. ຫາອາບນ້ຳບໍ່ບັດນີ້? ເອີ ເອີ ມາຮອດກໍ ໂອ້ ພໍດີຄ່ຳ. ເອົາເນາະທຸກຄົນເນາະ ບ່າວສຸກເພິ່ນ